ສູນເພດພາວະສຶກສາ ຄະນະສັງຄົມສາດ ມະຫາວິທະຍາໄລແຫ່ງຊາດ ຈັດກອງປະຊຸມປຶກສາຫາລື ສ້າງແຜນຍຸດທະສາດການຈັດເກັບຂີ້ເຫຍື້ອຄັດແຍກຕັ້ງແຕ່ຕົ້ນທາງ ພາຍໃຕ້ໂຄງການສາທິດການກຳຈັດຂີ້ເຫຍື້ອໃນຕົວເມືອງນະຄອນຫຼວງວຽງຈັນ ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງໄດ້ຈັດຂຶ້ນໃນວັນທີ 26 ພຶດສະພາ 2025. ກອງປະຊຸມປຶກສາຫາລືສ້າງແຜນຍຸດທະສາດການຈັດເກັບຂີ້ເຫຍື້ອຄັດແຍກຕັ້ງແຕ່ຕົ້ນທາງ ໂດຍການເປັນປະທານຮ່ວມຂອງປະລິນຍາເອກ ນາງ ຈຳປາທອງ ໂພຈັນທິລາດ ຫົວໜ້າໂຄງການ ແລະ ທ່ານ ລັກຊິທາ ພາລານາການັສ ຜູ້ປະສານງານສະຖາບັນຍຸດທະສາດສິ່ງແວດລ້ອມໂລກ, ມີຕາງໜ້າຈາກພາກລັດ, ອົງການຈັດຕັ້ງສາກົນ, ນັກວິຊາການ ແລະ ນາຍບ້ານທີ່ນອນໃນບ້ານເປົ້າໝາຍ ໄດ້ປຶກສາຫາລືກັນກ່ຽວກັບບັນຫາການກຳຈັດຂີ້ເຫຍື້ອໃນສາມຕົວເມືອງນະຄອນຫຼວງວຽງຈັນ ຄື ເມືອງຈັນທະບູລີ, ເມືອງໄຊເສດຖາ ແລະ ເມືອງໄຊທານີ. ໃນກອງປະຊຸມ, ປະລິນຍາເອກ ຈຳປາທອງ ໂພຈັນທິລາດ ໄດ້ຂຶ້ນລາຍງານຜົນການສຶກສາເບື້ອງຕົ້ນກ່ຽວກັບການກຳຈັດຂີ້ເຫຍື້ອຢູ່ນະຄອນຫຼວງວຽງຈັນ ໃນຫົກບ້ານເປົ້າໝາຍຄື ບ້ານຮ່ອງໄກ່ແກ້ວ, ບ້ານບໍ່ນາງົວ, ບ້ານດອນນູນ, ບ້ານນາແຄ, ບ້ານຈອມມະນີ ແລະ ບ້ານດຸງ, ເຊິ່ງຜູ້ເຂົ້າຮ່ວມໄດ້ຮຽນຮູ້ການຈັດເກັບຂີ້ເຫຍື້ອຄັດແຍກຈາກຕົ້ນທາງໃນນະຄອນຫຼວງວຽງຈັນ ເພື່ອຈັດຕັ້ງປະຕິບັດກິດຈະກຳປູກຈິດສຳນຶກຄັດແຍກຂີ້ເຫຍື້ອ, ເຊິ່ງປະກອບມີສີ່ປະເພດຂີ້ເຫຍື້ອຄື ຂີ້ເຫຍື້ອຍ່ອຍສະຫຼາຍ, ຂີ້ເຫຍື້ອທົ່ວໄປ, ຂີ້ເຫຍື້ອອັນຕະລາຍ ແລະ ຂີ້ເຫຍື້ອທີ່ສາມາດນຳໃຊ້ຄືນໄດ້, ລວມເຖິງການນຳໃຊ້ຂີ້ເຫຍື້ອເຮັດຝຸ່ນອິນຊີ. ພ້ອມນີ້ຜູ້ເຂົ້າຮ່ວມໄດ້ປະກອບຄວາມເຫັນເພື່ອເປັນບ່ອນອີງໃນການສ້າງແຜນຍຸດທະສາດການຈັດເກັບຂີ້ເຫຍື້ອຄັດແຍກຈາກຕົ້ນທາງໃນນະຄອນຫຼວງວຽງຈັນ ໃນການຈັດຕັ້ງປະຕິບັດກິດຈະກຳປູກຈິດສຳນຶກ ການຈັດຕັ້ງປະຕິບັດໂດຍສູນເພດພາວະ ຄະນະວິທະຍາສາດສັງຄົມ ມະຫາວິທະຍາໄລແຫ່ງຊາດ. ໂດຍໂຄງການນີ້ໄດ້ຮັບການສະໜັບສະໜູນຈາກສະຖາບັນຍຸດທະສາດສິ່ງແວດລ້ອມໂລກ ແລະ ການຮ່ວມມືຈາກພາກສ່ວນຕ່າງໆ ທີ່ມຸ່ງໝັ້ນສ້າງສິ່ງແວດລ້ອມເມືອງທີ່ສະອາດ ແລະ ຍືນຍາວ.